ຈາກການມາຂອງ New Isuzu D-Max 2025 ໂດຍເພີ່ມສີເທົາໃໝ່ Grey Edition ໂຕລົດມີຄວາມໂດດເດັ່ນເພີ່ມຂຶ້ນ, ເຊິ່ງໄດ້ເປີດໂຕໄປແລ້ວໃນທ້າຍເດືອນທີ່ຜ່ານມາ ແລະ ໃນຄລິບນີ້ເຮົາຈະມາອັບເດດລາຄາກະບະ D-Max ໃນປີ 2025 ທຸກລຸ້ນ ວ່າຈະມີລາຄາທີ່ໜ້າສົນໃຈແນວໃດ, ເຊິ່ງລາຄາດັ່ງກ່າວອ້າງອີງຈາກສູນ Isuzu. ໄປຕິດຕາມກັນເລີຍ. ເລີ່ມຕົ້ນດ້ວຍລຸ້ນ Spark 1.9 DDI ເກຍທຳມະດາ ຂັບເຄື່ອນສອງລໍ້ ລາຄາ 573 ລ້ານກີບ, ສ່ວນລຸ້ນຂັບເຄື່ອນສີ່ລໍ້ 659 ລ້ານກີບ. ຕໍ່ມາກັບລຸ້ນສີ່ປະຕູຕ່ຳ Cab Four 1.9 DDI ເກຍທຳມະດາ 4x2 ເກຣດ L ລາຄາ 805 ລ້ານກີບ, ສ່ວນເກຣດ Z 841 ລ້ານກີບ. ລຸ້ນຍອດນິຍົມກະບະຍົກສູງ Highlander 1.9 DDI ເກຍທຳມະດາ 4x2 ເກຣດ ZP ລາຄາ 879 ລ້ານກີບ, ສ່ວນເກຍອັດຕະໂນມັດເກຣດ ZP ລາຄາ 913 ລ້ານກີບ. ສຸດທ້າຍກັບລຸ້ນຂັບເຄື່ອນສີ່ລໍ້ສະໄຕລ໌ອອຟໂຣດ V-Cross Space Cab 1.9 ເກຍທຳມະດາ ລາຄາ 736 ລ້ານກີບ. ຕໍ່ມາກັບລຸ້ນ 1.9 ເກຍທຳມະດາ ເກຣດ L ລາຄາ 856 ລ້ານກີບ. ຖັດມາກັບລຸ້ນ 1.9 ເກຍທຳມະດາ ເກຣດ ZP ລາຄາ 946 ລ້ານກີບ. ລຸ້ນຮອງທັອບ 3.0 DDI ເກຍທຳມະດາ ເກຣດ ZP ລາຄາ 1,064 ລ້ານກີບ. ສຸດທ້າຍກັບລຸ້ນທັອບສຸດ ເຄື່ອງຈັກ 3.0 DDI ເກຍອັດຕະໂນມັດ ເກຣດ M ລາຄາຢູ່ທີ່ 1,143 ລ້ານກີບ. ລາຄາດັ່ງກ່າວແມ່ນອັບເດດລາຄາລ່າສຸດໃນຕົ້ນເດືອນກຸມພາ 2025 ແລະ ຍັງບໍ່ໄດ້ລວມສ່ວນຫຼຸດຕ່າງໆແຕ່ຢ່າງໃດ. ກະບະ Isuzu ທີ່ຈຳໜ່າຍໃນປະເທດລາວຈະມີໃຫ້ເລືອກສອງເຄື່ອງຈັກ ຄື ເຄື່ອງຈັກ 1.9 ແລະ 3.0 ລິດ. ເຄື່ອງຈັກ 1.9 ຈະໃຫ້ກຳລັງຢູ່ທີ່ 150 ແຮງມ້າ, ແຮງບິດຢູ່ທີ່ 350 ນິວຕັນແມັດ. ສ່ວນເຄື່ອງຈັກ 3.0 ລິດ ຈະໃຫ້ກຳລັງແຮງມ້າຢູ່ທີ່ 190 ແຮງມ້າ ແລະ ແຮງບິດ 450 ນິວຕັນແມັດ. ເຊິ່ງໃນລຸ້ນ Spark ແລະ Cab Four ຈະມີໃຫ້ເລືອກພຽງເກຍທຳມະດາຫົກສະປີດເທົ່ານັ້ນ, ສ່ວນໃນລຸ້ນ Highlander ແລະ V-Cross ຈະມີໃຫ້ເລືອກທັງເກຍທຳມະດາ ແລະ ເກຍອັດຕະໂນມັດຫົກສະປີດ. ສ່ວນຫຼາຍຄົນທີ່ຢາກຮູ້ວ່າເຄື່ອງຈັກ 2.2 ລິດທີ່ເປີດໂຕໃນປະເທດເພື່ອນບ້ານຈະເຂົ້າມາຈຳໜ່າຍຢູ່ບ້ານເຮົາມື້ໃດນັ້ນ, ດຽວເຮົາຈະອັບເດດໃຫ້ພາຍຫຼັງຖ້າມີຂ່າວການເປີດໂຕ.